ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບແງ່ຄິດ, ໄດ້ຮັບຄວາມຮູ້, ຮູ້ຈັກຄວາມໝາຍຂອງຊີວິດ, ຮູ້ຈັກຄຳຕອບຂອງຊີວິດ. ເມື່ອທ່ານຜູ້ຟັງໄດ້ຮັບຟັງລາຍການຂອງພວກເຮົາ ແລະ ຮຽນຮູ້ເອົາສິ່ງດີໆມາຖອດຖອນບົດຮຽນ ແລະ ປະຍຸກໃຊ້, ຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ມີພະລັງ, ຊີວິດຂອງທ່ານຜູ້ຟັງນັ້ນກໍເປັນຊີວິດທີ່ມີຄວາມປອດໄພ ແລະ ເປັນຊີວິດທີ່ປະສົບຜົນສຳເລັດ, ມີຄວາມປີຕິຍິນດີ, ທ່ານຜູ້ຟັງ. ເຊິ່ງທີ່ຜ່ານມາພວກເຮົາໄດ້ຮຽນຮູ້ນຳກັນໃນຫຼາຍໆຫົວຂໍ້, ທ່ານຜູ້ຟັງສາມາດຮັບຟັງໄດ້. ແລ້ວກໍທ່ານຜູ້ຟັງທີ່ເຄົາລົບ, ມື້ທີ່ຜ່ານມາພວກເຮົາໄດ້ຮັບຟັງນຳກັນແລ້ວໃນຫົວຂໍ້ທີ່ບອກວ່າ ຈຸດປະສົງຂອງພະເຈົ້າທີ່ຊົງເລືອກພວກເຮົາ. ພະເຈົ້າຊົງເລືອກຊີວິດຂອງພວກເຮົານັ້ນມີຈຸດປະສົງ ເພື່ອໃຫ້ຊີວິດຂອງພວກເຮົານັ້ນໄດ້ຮັບພະພອນຈາກພະອົງ ແລ້ວກໍເປັນຕົວແທນຂອງພະອົງ ໃຫ້ຄົນອື່ນໆໄດ້ຮູ້ຈັກກັບອົງພະຜູ້ເປັນເຈົ້າຜ່ານທາງຊີວິດຂອງພວກເຮົາ, ທ່ານຜູ້ຟັງ. ແລະ ມື້ນີ້ເອງພວກເຮົາຈະຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງວາງແຜນຊີວິດຂອງພວກເຮົາໃຫ້ດີ, ທ່ານຜູ້ຟັງ. ຊີວິດຂອງພວກເຮົານັ້ນຕ້ອງມີແບບແຜນ, ພວກເຮົາຕ້ອງວາງແຜນຊີວິດຂອງພວກເຮົາໃຫ້ດີ. ເຊິ່ງຊີວິດຂອງພວກເຮົານັ້ນບໍ່ຕ່າງຫຍັງກັບການຫວ່ານເມັດພືດ ແລ້ວກໍການເກັບກ່ຽວ, ທ່ານຜູ້ຟັງ. ເມື່ອພວກເຮົາຫວ່ານສິ່ງໃດ, ພວກເຮົາກໍເກັບກ່ຽວສິ່ງນັ້ນ. ເຊັ່ນດຽວກັນ, ການກະທຳຂອງພວກເຮົາໃນປັດຈຸບັນນີ້ກໍເປັນການຫວ່ານ ແລ້ວກໍພວກເຮົາກໍຈະໄດ້ເກັບກ່ຽວໃນພາຍພາກໜ້າເຊັ່ນດຽວກັນ. ບໍ່ຕ່າງຫຍັງກັບຊາວໄຮ່ ຊາວນາ ຊາວຮົ້ວ ຊາວສວນ, ທ່ານຜູ້ຟັງ. ຄົນທີ່ຫວ່ານເຂົ້າກໍເກັບກ່ຽວເຂົ້າ, ຄົນທີ່ຫວ່ານສາລີກໍເກັບກ່ຽວສາລີ, ຄົນທີ່ຫວ່ານໝາກຖົ່ວກໍເກັບກ່ຽວໝາກຖົ່ວ, ທ່ານຜູ້ຟັງ. ພວກເຮົາປູກຫຍັງ, ພວກເຮົາຫວ່ານຫຍັງ, ພວກເຮົາກໍເກັບກ່ຽວສິ່ງນັ້ນ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຈຶ່ງເປັນການສອດຄ່ອງກັບຄຳສອນໃນພະຄຣິດທຳຄຳພີ ເຊິ່ງປາກົດຢູ່ໃນພະທຳຄາລາເຕຍບົດທີ 6 ທ່ານຜູ້ຟັງ, ຂໍ້ທີ 7 ເຖິງຂໍ້ທີ 10 ເຊິ່ງໄດ້ກ່າວໄວ້ວ່າ, ຢ່າເຂົ້າໃຈຜິດ, ພວກເຈົ້າຈະຫຼອກລວງພະເຈົ້າບໍ່ໄດ້, ເພາະວ່າຜູ້ໃດຫວ່ານສິ່ງໃດລົງ, ກໍຈະເກັບກ່ຽວສິ່ງນັ້ນ. ຜູ້ທີ່ຫວ່ານຕາມຕັນຫາຂອງສັນດານມະນຸດ ກໍຈະໄດ້ເກັບກ່ຽວຄວາມເປື່ອຍເນົ່າຕາມຕັນຫານັ້ນ, ແຕ່ຜູ້ທີ່ຫວ່ານຕາມພະວິນຍານ ກໍຈະໄດ້ເກັບກ່ຽວຜົນແຫ່ງຊີວິດນິລັນດອນ. ຢ່າໃຫ້ພວກເຮົາອິດເມື່ອຍໃນການເຮັດດີ, ເພາະຖ້າໃຈພວກເຮົາບໍ່ທໍ້ຖອຍ, ພວກເຮົາກໍຈະໄດ້ເກັບກ່ຽວຜົນດີຕາມເວລາອັນສົມຄວນ. ເພາະສະນັ້ນ, ເມື່ອພວກເຮົາມີໂອກາດ, ຈົ່ງເຮັດດີຕໍ່ທຸກຄົນ, ເປັນຕົ້ນຕໍ່ຄອບຄົວທີ່ຮ່ວມຢູ່ໃນຄວາມເຊື່ອ. ທ່ານຜູ້ຟັງທີ່ເຄົາລົບ, ໃນພະຄຣິດທຳຄຳພີໄດ້ບອກໃຫ້ພວກເຮົາຢ່າງຊັດເຈນວ່າ, ພວກເຮົາຫວ່ານສິ່ງໃດກໍເກັບກ່ຽວສິ່ງນັ້ນ, ໝາຍເຖິງການກະທຳ ຫຼືວ່າການປະພຶດຂອງພວກເຮົາ. ເມື່ອພວກເຮົາເຮັດຫຍັງລົງໄປ, ພວກເຮົາກໍຈະໄດ້ຮັບຜົນຕາມນັ້ນ. ຫາກພວກເຮົາເຮັດສິ່ງທີ່ດີ ກໍຈະໄດ້ເກັບກ່ຽວສິ່ງທີ່ດີ. ຫາກພວກເຮົາເຮັດສິ່ງທີ່ບໍ່ດີ, ຜົນອອກມາກໍຈະບໍ່ດີ, ທ່ານຜູ້ຟັງ. ດັ່ງນັ້ນ, ກ່ອນທີ່ພວກເຮົາຈະຮຽນຮູ້ໃນຫົວຂໍ້ລາຍລະອຽດນີ້, ພວກເຮົາສາມາດປະຍຸກໃຊ້ການຫວ່ານສິ່ງໃດກໍເກັບກ່ຽວສິ່ງນັ້ນໄດ້ໃນຫຼາຍໆດ້ານ, ທ່ານຜູ້ຟັງ, ບໍ່ວ່າຈະເປັນການເຮັດວຽກເຮັດງານ, ການດຳລົງຊີວິດ ຫຼືວ່າການເຮັດທຸລະກິດວຽກງານຕ່າງໆ ຫຼືວ່າເລື່ອງຄອບຄົວ, ທ່ານຜູ້ຟັງ. ແລ້ວກໍຂ້າພະເຈົ້າຈະຍົກຕົວຢ່າງກ່ຽວກັບການລ້ຽງລູກ, ທ່ານຜູ້ຟັງ. ຜູ້ເປັນພໍ່ເປັນແມ່, ລຸງປ້າອາວອາ, ເມື່ອຊີວິດຂອງພວກເຮົາລ້ຽງລູກຂອງພວກເຮົາແນວໃດ, ກໍຍ່ອມໄດ້ຮັບຜົນຕາມນັ້ນ, ທ່ານຜູ້ຟັງ. ໝາຍເຖິງພວກເຮົາລ້ຽງລູກໃນຮູບແບບໃດ, ລູກຂອງເຮົາກໍຈະເປັນຮູບແບບແນວນັ້ນ. ຍົກຕົວຢ່າງ, ທ່ານຜູ້ຟັງ, ຖ້າພວກເຮົາລ້ຽງລູກໂດຍການຖ້າຈັບຜິດຕະຫຼອດເວລາ, ຜົນກໍຄືວ່າ ຊີວິດຂອງເຂົາເຈົ້ານັ້ນກໍຈະມີແຕ່ຄວາມລົ້ມເຫຼວ, ທ່ານຜູ້ຟັງ. ຫາກພວກເຮົາລໍຖ້າແຕ່ຈັບຜິດລູກ, ທ່ານຜູ້ຟັງ, ຮ້າຍດ່າລູກ, ຈັບຜິດລູກ, ຊີວິດຂອງເຂົາເຈົ້າກໍຈະບໍ່ປະສົບຄວາມສຳເລັດ. ຖ້າພວກເຮົາລ້ຽງລູກເຕົ້າໂດຍການບໍ່ເປັນມິດ, ກໍຄືວ່າບໍ່ມີຄວາມຜູກພັນ, ບໍ່ໄດ້ຮັກແພງກັນ, ບໍ່ໄດ້ເປັນມິດໄມຕີຕໍ່ກັນ, ເຂົາເຈົ້າກໍຈະມີນິດໄສໃນການຕໍ່ຕ້ານ, ທ່ານຜູ້ຟັງ. ລູກກໍຈະມີການຕໍ່ຕ້ານພໍ່ແມ່, ກໍຄືວ່າມີການສະກັດກັ້ນ ຫຼືວ່າປິດຫູປິດຕາປິດໃຈ, ບໍ່ເຊື່ອຟັງພໍ່ແມ່. ເພາະວ່າພໍ່ແມ່ນັ້ນບໍ່ໄດ້ເປັນເພື່ອນມິດທີ່ດີຕໍ່ລູກເຕົ້າ, ລູກເຕົ້າກໍຈະຕໍ່ຕ້ານ, ທ່ານຜູ້ຟັງ. ອັນນີ້ພວກເຮົາຈະເຫັນດີ, ເມື່ອພວກເຮົາບໍ່ໄດ້ເປັນມິດກັບລູກເຕົ້າ, ເຂົາເຈົ້າກໍຈະຕໍ່ຕ້ານ, ເຂົາເຈົ້າກໍຈະບໍ່ຟັງຄວາມ, ພວກເຮົາສັ່ງສິ່ງໃດ ເຂົາກໍບໍ່ເຮັດ, ເຂົາກໍເຮັດສິ່ງທີ່ກົງກັນຂ້າມກັບສິ່ງທີ່ພວກເຮົາບອກ. ແລ້ວກໍ ຖ້າພວກເຮົາລ້ຽງລູກໂດຍການເຍາະເຍີ້ຍ, ທ່ານຜູ້ຟັງ, ເຍາະເຍີ້ຍ ຫຼືວ່າຕະຫຼົກ, ເຂົາເຈົ້າກໍຈະເປັນຄົນທີ່ຂີ້ຢ້ານກົວ ແລ້ວກໍເປັນຄົນທີ່ບໍ່ກ້າຫານ, ທ່ານຜູ້ຟັງ. ລູກຂອງເຮົາກໍຈະເປັນຄົນທີ່ຢ້ານກົວ, ເປັນຄົນທີ່ບໍ່ກ້າຫານ, ເປັນຄົນທີ່ໃຈເຊາະ. ດັ່ງນັ້ນ, ພວກເຮົາບໍ່ຕ້ອງລ້ຽງລູກເຕົ້າໂດຍການເຍາະເຍີ້ຍ ຫຼືວ່າເວົ້າຕະຫຼົກຫຼິ້ນ ເຮັດໃຫ້ລູກອັບອາຍ. ສິ່ງຕໍ່ມາ, ຫາກພວກເຮົາລ້ຽງລູກເຕົ້າຂອງພວກເຮົາໂດຍໃຫ້ລູກເຕົ້າເປັນຜູ້ທີ່ອັບອາຍຕະຫຼອດ, ເຂົາເຈົ້າກໍຈະຮູ້ສຶກວ່າເຂົາເຈົ້າເຮັດຜິດຕະຫຼອດເວລາ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາບໍ່ຕ້ອງລ້ຽງລູກເຕົ້າໃຫ້ເຂົາເຈົ້າຮູ້ສຶກອັບອາຍ ຫຼືວ່າເຍາະເຍີ້ຍລູກເຕົ້າ. ຖ້າພວກເຮົາລ້ຽງລູກໂດຍການມີຄວາມອົດທົນ, ມີຄວາມດຸໝັ່ນຂະຫຍັນພຽນ, ເມື່ອເຂົາເຈົ້າເຕີບໃຫຍ່ຂຶ້ນມາ, ເຂົາເຈົ້າກໍຈະບໍ່ປະຖິ້ມຊີວິດທີ່ມີຄວາມອົດທົນ ຫຼືວ່າດຸໝັ່ນຂະຫຍັນພຽນ, ທ່ານຜູ້ຟັງ. ອັນນີ້ເປັນສິ່ງທີ່ດີ. ເມື່ອພໍ່ແມ່ລ້ຽງລູກເຕົ້າໃຫ້ມີຄວາມດຸໝັ່ນຂະຫຍັນພຽນເຮັດວຽກເຮັດງານ, ເຂົາເຈົ້າກໍຈະບໍ່ເປັນຄົນຂີ້ຄ້ານ, ເຂົາເຈົ້າຈະບໍ່ໄດ້ປະຖິ້ມຊີວິດທີ່ດຸໝັ່ນຂະຫຍັນພຽນ. ແລ້ວກໍສິ່ງຕໍ່ມາ, ຖ້າພວກເຮົາລ້ຽງລູກໂດຍການໃຫ້ກຳລັງໃຈ, ຜົນຕາມມາກໍຄືວ່າເຂົາເຈົ້າຈະມີຄວາມເຊື່ອໝັ້ນ, ທ່ານຜູ້ຟັງ. ເຂົາເຈົ້າຈະມີຄວາມເຊື່ອໝັ້ນ, ເຂົາເຈົ້າຈະມີກຳລັງໃຈ. ຖ້າພວກເຮົາລ້ຽງລູກໂດຍການຍ້ອງຍໍຊົມເຊີຍ, ຜົນຕາມມາກໍຄືວ່າລູກເຕົ້າຂອງພວກເຮົາກໍຈະເປັນຄົນທີ່ຮູ້ບຸນຄຸນຂອງຄົນອື່ນ, ທ່ານຜູ້ຟັງ. ກໍຄືວ່າເຂົາເຈົ້າຈະໃຫ້ກຽດຄົນອື່ນ, ຮູ້ບຸນຄຸນຂອງຄົນອື່ນ. ຫາກພວກເຮົາລ້ຽງລູກເຕົ້າດ້ວຍຄວາມສະເໝີພາບກັນ, ຜົນຕາມມາກໍຄືວ່າເຂົາຈະມີຮາກຖານທີ່ມີຄວາມຍຸຕິທຳ, ກໍຄືວ່າລູກຂອງພວກເຮົານັ້ນຈະເປັນຄົນທີ່ມີຄວາມຍຸຕິທຳ, ຈະເປັນຊີວິດທີ່ບໍ່ໄດ້ລຳອຽງ, ທ່ານຜູ້ຟັງ, ບໍ່ໄດ້ເຂົ້າຂ້າງຝ່າຍໜຶ່ງຝ່າຍໃດ, ເຂົາເຈົ້າຈະບໍ່ມັກແບ່ງພັກແຍກພວກ, ເຂົາເຈົ້າຈະເປັນຄົນທີ່ມີຄວາມຍຸຕິທຳ. ສິ່ງຕໍ່ມາ, ຖ້າພວກເຮົາລ້ຽງລູກໂດຍໃຫ້ຄວາມປອດໄພ, ທ່ານຜູ້ຟັງ, ເຂົາເຈົ້າກໍຈະຮູ້ສຶກອຸ່ນໃຈ ແລ້ວກໍມີຄວາມສັດຊື່. ລູກຂອງພວກເຮົາກໍຈະຮູ້ສຶກເປັນຄົນທີ່ມີຄວາມອຸ່ນໃຈ ແລ້ວກໍເປັນຄົນທີ່ມີຄວາມສັດຊື່. ຖ້າພວກເຮົາລ້ຽງລູກເຕົ້າໂດຍການມີເຫດມີຜົນ, ທ່ານຜູ້ຟັງ, ໂດຍການໃຊ້ເຫດໃຊ້ຜົນໃນການສັ່ງສອນລູກເຕົ້າ, ເມື່ອເຂົາເຈົ້າເຕີບໃຫຍ່ມາ, ເຂົາເຈົ້າກໍຈະເປັນຄົນທີ່ຮູ້ຈັກຄຸນຄ່າຂອງຄົນອື່ນ, ທ່ານຜູ້ຟັງ. ທຸກໆຄົນນັ້ນມີຄຸນຄ່າ, ທຸກຄົນນັ້ນຄວນໃຫ້ກຽດ. ແລ້ວກໍຖ້າພວກເຮົາລ້ຽງລູກໂດຍການເປັນມິດ, ກໍຄືວ່າການມີມິດຕະພາບທີ່ດີກັບລູກເຕົ້າ, ຄືກັນກັບໝູ່ເພື່ອນ ແລ້ວກໍເປັນມິດໄມຕີທີ່ມີຄວາມຜູກພັນແໜ້ນແຟ້ນ, ເຂົາເຈົ້າກໍຈະເປັນຄົນທີ່ມີໃຈຮັກຄົນທັງໂລກເລີຍ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ນີ້ກໍຄືການທີ່ພວກເຮົາລ້ຽງລູກເຕົ້າ ບໍ່ຕ່າງຫຍັງກັບການຫວ່ານພືດ, ພວກເຮົາຫວ່ານສິ່ງໃດ, ພວກເຮົາກໍເກັບກ່ຽວສິ່ງນັ້ນ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາຄວນວາງແຜນຊີວິດຂອງພວກເຮົາໃຫ້ດີວ່າ ພວກເຮົາຕ້ອງການໃຫ້ອະນາຄົດຊີວິດຂອງພວກເຮົານັ້ນເປັນແນວໃດ ແລະ ຈົ່ງຈື່ໄວ້ສະເໝີວ່າ ຊີວິດຂອງພວກເຮົາຈະເປັນແນວໃດໃນອະນາຄົດ, ກໍຄືການເກັບກ່ຽວນັ້ນ ກໍຂຶ້ນຢູ່ກັບການກະທຳຂອງພວກເຮົາໃນທຸກມື້ນີ້, ເຊິ່ງເປັນການຫວ່ານນັ້ນເອງ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນໃນຫົວຂໍ້ນີ້ໃນຊ່ວງຕໍ່ໄປ. ກະບໍ່ຮູ້ວ່າຊິເປັນຈັ່ງໃດ ຖ້າບໍ່ມີໃຜເຂົ້າມາຫຼຽວແລ ໃນວັນທີ່ເຮົາປະເຊີນກັບຄວາມອ່ອນແອ ເໝືອນຈະພ່າຍແພ້ ນັ້ນມັນແສນຈະເກີນທົນ. ເມື່ອໄດ້ພົບກັບພະເຢຊູ ຊີວິດທີ່ເໝືອນຈະພັງ ໄດ້ມີຄວາມຫວັງ ແລະ ໄດ້ພົບກຳລັງ ຊີວິດກໍຍັງພ້ອມທີ່ຈະກ້າວໄປ. ພະອົງຄືລົມຫາຍໃຈ ທີ່ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ເພາະພະເຢຊູເປັນຄວາມຮັກ ແລະ ຊີວິດໃໝ່. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນ ກ່ຽວກັບຫົວຂໍ້ທີ່ບອກວ່າ ຈົ່ງວາງແຜນຊີວິດຂອງພວກເຮົາໃຫ້ດີ. ທ່ານຜູ້ຟັງ, ການວາງແຜນຊີວິດຂອງພວກເຮົາກໍບໍ່ຕ່າງຫຍັງກັບການຫວ່ານເມັດພືດ. ພວກເຮົາຫວ່ານສິ່ງໃດ, ພວກເຮົາກໍເກັບກ່ຽວສິ່ງນັ້ນ. ເຊິ່ງຊ່ວງທຳອິດພວກເຮົາໄດ້ຮຽນຮູ້ນຳກັນແລ້ວໃນບາງພາກສ່ວນ ກໍຄືວ່າ ການທີ່ພວກເຮົາຢາກໃຫ້ອະນາຄົດຂອງພວກເຮົານັ້ນເປັນແນວໃດ ກໍຂຶ້ນຢູ່ກັບໃນປັດຈຸບັນນີ້ພວກເຮົາເຮັດຫຍັງ. ທ່ານຜູ້ຟັງ, ອະນາຄົດໝາຍເຖິງການເກັບກ່ຽວຜົນປະໂຫຍດ ຫຼືວ່າຜົນທີ່ໄດ້ຮັບ. ສ່ວນໃນປັດຈຸບັນນີ້, ໃນທຸກມື້ນີ້ ໝາຍເຖິງການຫວ່ານ. ພວກເຮົາເຮັດສິ່ງໃດ, ພວກເຮົາກໍເກັບກ່ຽວສິ່ງນັ້ນ. ເຊິ່ງຊ່ວງທຳອິດພວກເຮົາໄດ້ຮັບຟັງກໍຄືວ່າ ການທີ່ພວກເຮົາວາງແຜນຊີວິດຂອງພວກເຮົາ ເຊິ່ງເລັງເຖິງການຫວ່ານ, ພວກເຮົາສາມາດເອົາມາປະຍຸກໃຊ້ໃນຊີວິດໃນຮອບດ້ານ, ບໍ່ວ່າຈະເປັນການເຮັດວຽກເຮັດງານ ຫຼືວ່າພວກເຮົາສາມາດເຮັດທຸລະກິດ ຫຼືວ່າການຄ້າຂາຍຕ່າງໆ, ການຕິດຕໍ່ພົວພັນວຽກງານຕ່າງໆ, ໜ້າທີ່ວຽກງານຂອງພວກເຮົາຕ່າງໆ, ພວກເຮົາສາມາດປະຍຸກໃຊ້ການຫວ່ານ ແລະ ການເກັບກ່ຽວໄດ້. ແລ້ວກໍບໍ່ພຽງແຕ່ເທົ່ານັ້ນ, ພວກເຮົາຍັງສາມາດປະຍຸກໃຊ້ໃນຄອບຄົວຂອງພວກເຮົາ, ເປັນຕົ້ນການລ້ຽງລູກລ້ຽງເຕົ້າ. ພວກເຮົາລ້ຽງລູກແບບໃດ, ອະນາຄົດເຂົາກໍຈະເປັນແບບນັ້ນ. ທ່ານຜູ້ຟັງ, ຫາກພວກເຮົາລ້ຽງລູກໃນທາງທີ່ດີ, ເຂົາເຈົ້າກໍຈະເປັນຄົນຮູ້ຜູ້ດີ. ແລ້ວກໍທ່ານຜູ້ຟັງສາມາດເອົາມາຖອດຖອນບົດຮຽນປະຍຸກໃຊ້ໄດ້, ທ່ານຜູ້ຟັງ. ຄຳສອນໃນພະຄຣິສຕະທຳຄຳພີກໍບອກພວກເຮົາກ່ຽວກັບການຫວ່ານ ແລະ ການເກັບກ່ຽວ, ເຊິ່ງ ປາກົດຢູ່ໃນພະທຳກາລາເຕຍບົດທີ 6 ຂໍ້ທີ 7 ເຖິງຂໍ້ທີ 10 ເຊິ່ງພວກເຮົາຈະຮຽນຮູ້ນຳກັນໃນແຕ່ລະຂໍ້ທີ່ບອກວ່າ ຢ່າເຂົ້າໃຈຜິດ, ພວກເຈົ້າຈະຫຼອກລວງພະເຈົ້າບໍ່ໄດ້, ເພາະວ່າຜູ້ໃດຫວ່ານສິ່ງໃດລົງ ກໍຈະເກັບກ່ຽວສິ່ງນັ້ນ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ຊີ້ໃຫ້ພວກເຮົາເຫັນຄວາມສຳຄັນກ່ຽວກັບການປະພຶດ ຫຼືວ່າການກະທຳຂອງພວກເຮົາ ເປັນຄືກັນກັບການຫວ່ານ ທ່ານຜູ້ຟັງ ຫຼືວ່າການປູກ. ພວກເຮົາກະທຳແນວໃດ ປະພຶດແນວໃດ ກໍຄືກັນກັບການທີ່ພວກເຮົາຫວ່ານຫຍັງ ພວກເຮົາກໍຈະເກັບກ່ຽວສິ່ງນັ້ນ. ພະຄຳພີບອກວ່າພວກເຮົາຈະຫຼອກລວງພະເຈົ້າບໍ່ໄດ້, ໝາຍເຖິງພະເຈົ້າຊົງເປັນພະເຈົ້າຜູ້ຊົງຍຸຕິທຳ. ທ່ານຜູ້ຟັງ, ພະເຈົ້າຊົງເຂົ້າໃຈ, ພະອົງຊົງຮູ້ວ່າພວກເຮົາປະພຶດຫຍັງຢູ່ ແລະ ພວກເຮົາຈະໄດ້ຮັບຜົນຕາມການປະພຶດຂອງພວກເຮົາ. ຫາກພວກເຮົາເຮັດດີ, ພວກເຮົາກໍຈະໄດ້ຮັບສິ່ງທີ່ດີ. ຫາກພວກເຮົາເຮັດສິ່ງທີ່ບໍ່ດີ, ເຮັດສິ່ງທີ່ຊົ່ວຮ້າຍ, ພວກເຮົາກໍຈະໄດ້ຮັບໂທດແທນ, ທ່ານຜູ້ຟັງ. ເຊິ່ງຂໍ້ທີ 8 ໄດ້ບອກວ່າ ຜູ້ທີ່ຫວ່ານຕາມຕັນຫາຂອງສັນດານມະນຸດ ກໍຈະໄດ້ເກັບກ່ຽວຄວາມເນົ່າເປື່ອຍຕາມຕັນຫານັ້ນ, ແຕ່ຜູ້ທີ່ຫວ່ານຕາມພະວິນຍານ ກໍຈະໄດ້ເກັບກ່ຽວຜົນແຫ່ງຊີວິດນິລັນດອນ. ໃນບ່ອນນີ້ໝາຍເຖິງ ຊີວິດຂອງຄົນເຮົານັ້ນມີສອງຫົນທາງ ຫຼືວ່າສອງເສັ້ນທາງໃຫ້ເລືອກ, ທ່ານຜູ້ຟັງ. ພວກເຮົາຈະເລືອກຕາມເສັ້ນທາງຂອງຕັນຫາ ຫຼືວ່າກິເລດຕັນຫາເນື້ອໜັງ, ທ່ານຜູ້ຟັງ, ຫຼືວ່າຈະເລືອກຕາມເສັ້ນທາງແຫ່ງພະວິນຍານ. ເສັ້ນທາງແຫ່ງຕັນຫາເນື້ອໜັງນັ້ນກໍຄືຄວາມບາບ, ຄວາມຊົ່ວຮ້າຍ. ສິ່ງທີ່ພວກເຮົາເຮັດຕາມໃຈຂອງພວກເຮົາ ກໍຄືຄວາມຊົ່ວຊ້າລາມົກ, ທ່ານຜູ້ຟັງ. ພະຄຳພີບອກວ່າຕັນຫາເນື້ອໜັງນັ້ນຄືຫຍັງ? ມີຫຼາຍຢ່າງ, ການຂີ້ຕົວະຫຼອກລວງ, ການຫຼິ້ນຊູ້, ການບໍ່ສັດຊື່, ການໃຊ້ຄາຖາອາຄົມ, ການຂາບໄຫວ້ບູຊາຮູບປັ້ນ, ຮູບເຄົາລົບ, ທ່ານຜູ້ຟັງ. ຄວາມບໍ່ໄດ້ສັດຊື່ ມີຫຼາຍໆຢ່າງ, ການຄາດຕະກຳ, ການຂ້າຄົນ, ການກຽດຊັງຕ່າງໆ. ສິ່ງເຫຼົ່ານີ້ເປັນສິ່ງທີ່ເປັນຄວາມຜິດບາບ, ເປັນຕັນຫາຂອງເນື້ອໜັງ, ທ່ານຜູ້ຟັງ. ຜົນທີ່ໄດ້ຮັບກໍຄືຕ້ອງຖືກລົງໂທດ, ທ່ານຜູ້ຟັງ, ແລ້ວກໍຕ້ອງເກັບກ່ຽວຄວາມເນົ່າເປື່ອຍ, ໝາຍເຖິງສິ່ງທີ່ບໍ່ເປັນປະໂຫຍດເລີຍ, ແຕ່ໃຫ້ໂທດອີກດ້ວຍ, ທ່ານຜູ້ຟັງ. ນັ້ນກໍຄືເສັ້ນທາງທີໜຶ່ງ, ກໍຄືເສັ້ນທາງຕາມຕັນຫາຂອງສັນດານມະນຸດ, ກໍຄືວ່າມະນຸດທຸກຄົນນັ້ນເປັນຄົນບາບ, ມະນຸດມັກເຮັດຄວາມຜິດບາບ, ທ່ານຜູ້ຟັງ, ຕາມກິເລດ, ຕາມຕັນຫາຂອງຕົນເອງ. ເສັ້ນທາງທີສອງກໍຄືເສັ້ນທາງຂອງພະວິນຍານ, ເຊິ່ງພະຄຳພີບອກວ່າ ຜູ້ທີ່ຫວ່ານຕາມພະວິນຍານ ກໍຈະໄດ້ເກັບກ່ຽວຜົນແຫ່ງຊີວິດນິລັນດອນ. ເສັ້ນທາງແຫ່ງພະວິນຍານກໍຄືວ່າ ເສັ້ນທາງທີ່ພະເຈົ້າຊົງເປີດໃຫ້ພວກເຮົາທີ່ຈະກ້າວເດີນໄປ, ໝາຍເຖິງຊີວິດທີ່ເປີດໃຈຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ຍອມຮັບວ່າຕົນເອງນັ້ນເປັນຄົນບາບ, ຍອມຮັບວ່າຕົນເອງນັ້ນເປັນຄົນທີ່ມີມົນທິນ, ເປັນຄົນທີ່ມີເວນກຳ, ຕ້ອງການການໃຫ້ອະໄພຈາກພະເຈົ້າ, ຕ້ອງການການຊຳລະໃຫ້ເປັນຄົນທີ່ບໍລິສຸດ ແລະ ມີຄວາມຊອບທຳ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ການຫວ່ານຕາມພະວິນຍານໝາຍເຖິງ ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍໄດ້ຮັບການບັງເກີດໃໝ່, ຖານະພວກເຮົາກໍປ່ຽນໄປຈາກການເປັນຄົນບາບກໍເປັນຄົນຊອບທຳ, ຖານະຈາກການເປັນສັດຕູຂອງພະເຈົ້າກໍກັບກາຍເປັນປະຊາກອນຂອງພະເຈົ້າ ແລະ ໄດ້ເປັນລູກຂອງພະເຈົ້າ. ຖານະທີ່ສົມຄວນຖືກຕັດສິນລົງໂທດຍ້ອນຄວາມບາບ, ແຕ່ຊີວິດຂອງພວກເຮົາພັດໄດ້ຮັບການຊ່ອຍໃຫ້ລອດພົ້ນເປັນອິດສະຫຼະຈາກນະລົກບຶງໄຟ ແລະ ມີສິດມີສ່ວນເຂົ້າໃນແຜ່ນດິນສະຫວັນ. ນັ້ນກໍຄືຖານະໃໝ່ທີ່ພວກເຮົາໄດ້ຮັບ. ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພະວິນຍານຂອງພະເຈົ້າເຂົ້າມາປະທັບໃນຊີວິດຂອງພວກເຮົາ, ເປັນການຢັ້ງຢືນວ່າພວກເຮົານັ້ນເປັນຂອງພະເຈົ້າ ແລະ ພະເຈົ້າຊົງເປັນຜູ້ປົກປັກຮັກສາຊີວິດຂອງພວກເຮົາ. ພະເຈົ້າຊົງເປັນເຈົ້າຂອງຊີວິດຂອງພວກເຮົາ, ແລ້ວກໍການດຳເນີນຊີວິດໃນທຸກໆມື້ນັ້ນ ໃຫ້ພວກເຮົາດຳເນີນຊີວິດຕາມພະວິນຍານ, ໝາຍເຖິງຕາມການຊົງນຳຂອງພະວິນຍານບໍລິສຸດເຈົ້າ ທີ່ແນະນຳໃຫ້ພວກເຮົານັ້ນດຳເນີນຊີວິດ, ທ່ານຜູ້ຟັງ. ບາງຄົນບອກວ່າບໍ່ໄດ້ຍິນສຽງຂອງພະເຈົ້າ, ບໍ່ຮູ້ວ່າພະເຈົ້າຈະນຳພາແນວໃດ. ທ່ານຜູ້ຟັງທີ່ເຄົາລົບ, ການຊົງນຳພາຂອງພະເຈົ້າກໍຄືໃນພະຄຣິດທຳຄຳພີກໍມີ. ໃນພະຄຣິດທຳຄຳພີນັ້ນເປັນການບັນດົນໃຈຈາກພະວິນຍານບໍລິສຸດເຈົ້າ ໃຫ້ຜູ້ທີ່ເຊື່ອວາງໃຈໃນພະອົງນັ້ນໄດ້ຂຽນຂຶ້ນມາ. ດັ່ງນັ້ນ, ພະຄຣິດທຳຄຳພີກໍເປັນຖ້ອຍຄຳຂອງພະເຈົ້າ. ເມື່ອພວກເຮົາດຳເນີນຊີວິດຕາມພະວິນຍານ ກໍຄືຕາມຫຼັກຄຳສອນຂອງພະເຈົ້າ, ພະເຈົ້າກໍຈະເປີດເຜີຍໃຫ້ພວກເຮົາໄດ້ຮູ້ຈັກຄວາມຈິງ. ພວກເຮົາກໍສາມາດດຳເນີນຊີວິດໃນທາງທີ່ຖືກຕ້ອງ. ເມື່ອພວກເຮົາມີຄວາມສຳພັນທີ່ໃກ້ຊິດຕິດແທດກັບພະເຈົ້າ, ມີຄວາມສຳພັນທີ່ແໜ້ນແຟ້ນກັບພະເຈົ້າ, ພະເຈົ້າກໍຈະກ່າວໃນຈິດໃຈຂອງພວກເຮົາ, ໃນສ່ວນເລິກຂອງຈິດສຳນຶກຂອງພວກເຮົາ. ພະອົງຈະຊົງໃຫ້ພວກເຮົາໄດ້ຍິນສຽງຂອງພະອົງ. ພວກເຮົາຈະສາມາດໄຈ້ແຍກໄດ້ຢ່າງຊັດເຈນວ່າ ສິ່ງນີ້ຖືກ, ສິ່ງນີ້ຜິດ, ສິ່ງນີ້ເປັນຄວາມບາບ, ສິ່ງນີ້ເປັນສິ່ງທີ່ຖືກຕ້ອງ. ດັ່ງນັ້ນ ພະເຈົ້າຈະໃຫ້ພວກເຮົາຈຳແນກໄດ້. ຊີວິດຂອງພວກເຮົາກໍຈະມີການປ່ຽນແປງ, ທ່ານຜູ້ຟັງ, ແລ້ວກໍຄວາມຮູ້ສຶກສ່ວນເລິກຂອງພວກເຮົານັ້ນກໍຈະມີພະວິນຍານຂອງພະເຈົ້າເປັນຜູ້ຕັກເຕືອນ ແລ້ວກໍຮ່ວມກັບຈິດສຳນຶກຂອງພວກເຮົາ, ຈິດໃຈສ່ວນເລິກຂອງພວກເຮົາ. ເມື່ອກ່ອນພວກເຮົາເຮັດຜິດເຮັດບາບ, ພວກເຮົາຮູ້ສຶກເສີຍໆ ກ່ອນທີ່ພວກເຮົາຮູ້ຈັກກັບພະເຈົ້າ. ພວກເຮົາບໍ່ຮູ້ສຶກຮ້ອງຟ້ອງ ຫຼືວ່າເສຍໃຈ. ແຕ່ວ່າເມື່ອພວກເຮົາເຊື່ອວາງໃຈໃນພະເຈົ້າແລ້ວ, ແມ່ນແຕ່ພວກເຮົາຂີ້ຕົວະ, ແມ່ນແຕ່ພວກເຮົາບໍ່ສັດຊື່, ແມ່ນແຕ່ພວກເຮົາເຮັດຜິດພາດ, ພວກເຮົາກໍຮູ້ສຶກຜິດ, ຮູ້ສຶກບໍ່ສະບາຍໃຈ. ນັ້ນເປັນການສຳແດງວ່າ ພະວິນຍານຂອງພະເຈົ້າຊົງເຮັດວຽກ, ຊົງເຄື່ອນໄຫວໃນຈິດໃຈ, ໃນຊີວິດຂອງພວກເຮົາ. ເປັນການຢັ້ງຢືນວ່າພວກເຮົາເປັນລູກຂອງພະເຈົ້າ, ພວກເຮົາບໍ່ໄດ້ເຮັດສິ່ງທີ່ບໍ່ຖືກຕ້ອງ, ແຕ່ພວກເຮົາເຮັດສິ່ງທີ່ດີ, ທ່ານຜູ້ຟັງ. ດັ່ງນັ້ນ ຂໍ້ທີ 9 ຈຶ່ງບອກວ່າ ຢ່າໃຫ້ພວກເຮົາອິດເມື່ອຍໃນການເຮັດດີ, ເພາະຖ້າໃຈພວກເຮົາບໍ່ທໍ້ຖອຍ, ພວກເຮົາກໍຈະໄດ້ເກັບກ່ຽວຜົນດີຕາມເວລາອັນສົມຄວນ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຢາກໃຫ້ພວກເຮົາດຳເນີນຊີວິດໃນທາງທີ່ຖືກຕ້ອງ, ຄືກັນກັບການຫວ່ານເມັດພືດ, ໃຫ້ພວກເຮົາຫວ່ານ, ຫວ່ານລົງໄປ, ກໍຄືການກະທຳຂອງພວກເຮົາ, ໃຫ້ພວກເຮົາເຮັດດີ, ເຮັດດີທຸກໆມື້. ເມື່ອເຖິງເວລາ ພວກເຮົາກໍຈະໄດ້ເກັບກ່ຽວຜົນທີ່ດີ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ໃຫ້ພວກເຮົາເວົ້າດີກັບຄົນອື່ນ, ໃຫ້ພວກເຮົາເຮັດດີກັບຄົນອື່ນ, ໃຫ້ພວກເຮົາມີເຈດຕະນາດີກັບຄົນອື່ນໆ. ບໍ່ຕ້ອງອິດເມື່ອຍ, ພະເຈົ້າບອກ. ການເຮັດຄວາມດີນັ້ນເປັນໜ້າທີ່ຂອງພວກເຮົາ, ທ່ານຜູ້ຟັງ. ຊີວິດທີ່ເຮັດຄວາມດີນັ້ນເປັນໜ້າທີ່ຂອງພວກເຮົາ, ແຕ່ບໍ່ແມ່ນເງື່ອນໄຂທີ່ຈະໃຫ້ພວກເຮົານັ້ນໄດ້ເຂົ້າໃນແຜ່ນດິນສະຫວັນ ຫຼືວ່າໃຫ້ພວກເຮົາເປັນຄົນທີ່ບໍລິສຸດຊອບທຳ, ບໍ່ແມ່ນແນວນັ້ນ. ເງື່ອນໄຂທີ່ເຮັດໃຫ້ພວກເຮົາເປັນຄົນທີ່ບໍລິສຸດຊອບທຳກໍໂດຍພະຄຸນຂອງພະເຈົ້າ, ໂດຍການເຊື່ອວາງໃຈໃນອົງພະເຢຊູເຈົ້າ, ທ່ານຜູ້ຟັງ. ແລ້ວກໍການເຮັດຄວາມດີນັ້ນເປັນໜ້າທີ່ຂອງພວກເຮົາທີ່ເປັນລູກຂອງພະເຈົ້າ, ທ່ານຜູ້ຟັງ. ເຊິ່ງໃນພະທຳເອເຟໂຊບົດທີ 2 ຂໍ້ 10 ໄດ້ກ່າວໄວ້ວ່າ, ເພາະວ່າເຮົາທັງຫຼາຍເປັນສີພະຫັດຂອງພະອົງ ທີ່ຊົງສ້າງຂຶ້ນໃນພະຄຣິດເຈົ້າເຢຊູ ເພື່ອໃຫ້ປະກອບການດີ, ເຊິ່ງພະເຈົ້າໄດ້ຊົງຈັດຕຽມລ່ວງໜ້າໄວ້ກ່ອນແລ້ວ, ເພື່ອໃຫ້ເຮົາທັງຫຼາຍໄດ້ປະຕິບັດຕາມ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງຊ່ອຍພວກເຮົາໃຫ້ລອດພົ້ນໂດຍພະຄຸນຂອງພະອົງ ເມື່ອພວກເຮົາເຊື່ອໃນຂ່າວປະເສີດຂອງອົງພະເຢຊູເຈົ້າ. ແລ້ວກໍໜ້າທີ່ຂອງພວກເຮົາກໍຄືການເຮັດຄຸນງາມຄວາມດີ. ພວກເຮົາໄດ້ຮັບຄວາມລອດພົ້ນແລ້ວ, ພວກເຮົາໄດ້ຮັບການອະໄພແລ້ວ, ພວກເຮົາເປັນລູກຂອງພະເຈົ້າແລ້ວ, ພວກເຮົາຈຶ່ງເຮັດຄວາມດີ, ເພາະວ່າເປັນໜ້າທີ່ຂອງພວກເຮົາ, ເພາະວ່າເປັນຈຸດປະສົງຂອງພະເຈົ້າທີ່ກຳນົດໃຫ້ພວກເຮົາເຮັດຄວາມດີ, ໃຫ້ພວກເຮົາປະຕິບັດ ຫຼືວ່າດຳເນີນຊີວິດໃນທາງທີ່ດີ, ທ່ານຜູ້ຟັງ. ດັ່ງນັ້ນ ໃນພະຄຳຂອງພະເຈົ້າ ໃນພະຄຳຄາລາເຕຍບົດທີ 6 ຂໍ້ທີ 10 ຈຶ່ງບອກວ່າ, ເພາະສະນັ້ນ ເມື່ອພວກເຮົາມີໂອກາດ, ຈົ່ງເຮັດດີຕໍ່ທຸກຄົນ, ເປັນຕົ້ນຕໍ່ຄອບຄົວທີ່ຮ່ວມຢູ່ໃນຄວາມເຊື່ອ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າໄດ້ບອກວ່າໃຫ້ພວກເຮົານັ້ນເຮັດດີໂດຍບໍ່ໄດ້ອິດເມື່ອຍ, ບໍ່ໄດ້ທໍ້ຖອຍໃຈ, ໃຫ້ພວກເຮົາດຳເນີນຊີວິດທີ່ມີຄວາມດຸໝັ່ນຂະຫຍັນພຽນ, ສ້າງຄຸນງາມຄວາມດີ ແລ້ວກໍເປັນມິດໄມຕີກັບຄົນອື່ນໆ. ພະເຈົ້າບອກວ່າໃຫ້ພວກເຮົາມີໂອກາດ, ກໍຄືການທີ່ພວກເຮົາຍັງມີຊີວິດ, ມີລົມຫາຍໃຈ, ພວກເຮົາມີໂອກາດໃຫ້ພວກເຮົາເຮັດດີກັບທຸກໆຄົນ, ແລ້ວກໍໂດຍສະເພາະຄົນທີ່ຮ່ວມຄວາມເຊື່ອ, ກໍຄືບັນດາຜູ້ເຊື່ອໃນອົງພະເຢຊູເຈົ້ານຳກັນ, ໃຫ້ພວກເຮົາຮັກເຂົາເຈົ້າຄືກັນກັບພີ່ນ້ອງຮ່ວມສາຍເລືອດດຽວກັນ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ຊີວິດຂອງພວກເຮົາ, ພວກເຮົາຢາກເກັບກ່ຽວສິ່ງທີ່ດີສິ່ງໃດໃນອະນາຄົດ? ພວກເຮົາຢາກມີໝູ່ເພື່ອນທີ່ຮັກແພງກັນ, ຢາກມີຄົນທີ່ສັດຊື່ກັບພວກເຮົາ, ພວກເຮົາຢາກເປັນຄົນທີ່ຄົນອື່ນນັ້ນຍອມຮັບ, ພວກເຮົາຢາກເປັນຄົນທີ່ໜ້າເຊື່ອຖື ຫຼືວ່າເປັນຄົນທີ່ຄົນອື່ນຢາກຈະເປັນໝູ່ເປັນເພື່ອນກັບພວກເຮົາ ຫຼືວ່າເປັນຄົນທີ່ໄວ້ວາງໃຈໄດ້. ເຄັດລັບກໍຄືໃຫ້ພວກເຮົາເລີ່ມລົງມືປະຕິບັດ ນັບຕັ້ງແຕ່ເວລານີ້, ນັບຕັ້ງແຕ່ມື້ນີ້, ທ່ານຜູ້ຟັງ. ຫາກພວກເຮົາຢາກໄດ້ຮັບຄວາມຮັກຈາກຄົນອື່ນ, ພວກເຮົາກໍຕ້ອງຫວ່ານຄວາມຮັກ. ຫາກພວກເຮົາຢາກໄດ້ຮັບການຍອມຮັບກັບຄົນອື່ນ, ພວກເຮົາກໍຕ້ອງຫວ່ານການໃຫ້ກຽດຄົນອື່ນໆ, ການຊ່ວຍເຫຼືອຄົນອື່ນໆ. ພວກເຮົາບໍ່ຕ້ອງຫວ່ານຄວາມຄຽດແຄ້ນ, ຄວາມຂົມຂື່ນ, ຄວາມອິດສາ, ຄວາມແຕກແຍກ. ພວກເຮົາບໍ່ຕ້ອງຫວ່ານຄວາມບາບ, ທ່ານຜູ້ຟັງ. ບໍ່ດັ່ງນັ້ນ, ພວກເຮົາຈະເກັບກ່ຽວຜົນທີ່ບໍ່ດີ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າຢາກເນັ້ນໜັກພວກເຮົາ, ຢາກໃຫ້ພວກເຮົານັ້ນຫວ່ານໃນສິ່ງທີ່ດີ, ທ່ານຜູ້ຟັງ, ໃນຊີວິດຂອງພວກເຮົາຮອບດ້ານ, ໃນຄອບຄົວ, ໃຫ້ພວກເຮົາຫວ່ານຄວາມຮັກ, ສອນລູກເຕົ້າກໍຕ້ອງຫວ່ານຄວາມຮັກ ແລ້ວກໍສອນໃນທາງທີ່ດີ ດ້ວຍເຫດດ້ວຍຜົນ ດ້ວຍການໃຫ້ກຽດ. ພວກເຮົາກໍຈະໄດ້ເກັບກ່ຽວສິ່ງທີ່ດີ ກໍຄືວ່າລູກເຕົ້າຂອງພວກເຮົາເມື່ອເຕີບໃຫຍ່ຂຶ້ນມາເປັນຜູ້ໃຫຍ່ ເຂົາເຈົ້າກໍຈະເປັນຄົນທີ່ໃຊ້ການໄດ້. ບ່ອນເຮັດວຽກ ໃຫ້ພວກເຮົາຫວ່ານຄວາມສັດຊື່ ການໃຫ້ກຽດເຊິ່ງກັນແລະກັນ ທ່ານຜູ້ຟັງ ແລ້ວກໍບໍ່ໄດ້ຂີ້ຕົວະຫຼອກລວງ ບໍ່ໄດ້ສໍ້ໂກງຕ່າງໆ ພວກເຮົາກໍຈະໄດ້ເກັບກ່ຽວສິ່ງທີ່ດີ ຄຳຍ້ອງຍໍຊົມເຊີຍ. ໃນທ່າມກາງໝູ່ເພື່ອນ ຫຼືວ່າຍາດຕິພີ່ນ້ອງ ໃຫ້ພວກເຮົາຫວ່ານສິ່ງທີ່ດີ ກໍຄືຊຸກຍູ້ຊ່ອຍເຫຼືອເຊິ່ງກັນແລະກັນ ໃຫ້ກຽດເຊິ່ງກັນແລະກັນ. ພວກເຮົາກໍຈະໄດ້ໝູ່ເພື່ອນທີ່ດີ ໄດ້ຍາດພີ່ນ້ອງທີ່ດີ ທີ່ຮັກພວກເຮົາເຊັ່ນດຽວກັນ ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ກົດເກນກ່ຽວກັບການຫວ່ານ ແລະ ການເກັບກ່ຽວນັ້ນ ເປັນຄືກັນກັບການວາງແຜນໃນຊີວິດຂອງພວກເຮົາ. ພວກເຮົາຢາກໃຫ້ອະນາຄົດເປັນສິ່ງທີ່ດີ, ພວກເຮົາກໍຕ້ອງຫວ່ານສິ່ງດີໆ. ຂ້າພະເຈົ້າຫວັງຢ່າງຍິ່ງວ່າຫົວຂໍ້ນີ້ຈະໃຫ້ແງ່ຄິດສຳລັບທ່ານຜູ້ຟັງ. ທ່ານຜູ້ຟັງ, ຄົນທີ່ເປັນເມຍຢາກໃຫ້ຜົວເປັນຄົນທີ່ຮັກພວກເຮົາ, ຮັກລູກຮັກເຕົ້າ, ພວກເຮົາກໍຕ້ອງໃຫ້ກຽດຜົວ, ບໍ່ຕ້ອງປ້ອຍ, ບໍ່ຕ້ອງດ່າ, ບໍ່ຕ້ອງຈົ່ມ, ບໍ່ຕ້ອງວ່າ. ຜູ້ເປັນຜົວເຊັ່ນດຽວກັນ, ຢາກໃຫ້ຜູ້ເປັນເມຍຍອມຮັບ, ຜູ້ເປັນຜົວກໍຕ້ອງໃຫ້ກຽດເມຍ, ຮັກແລ້ວກໍທະນຸຖະໜອມຜູ້ເປັນເມຍ ແລ້ວກໍລູກເຕົ້າ. ຄອບຄົວກໍຈະມີຄວາມອົບອຸ່ນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພວກເຮົາສາມາດປະຍຸກໃຊ້ໃນຫຼາຍໆດ້ານໃນຊີວິດຂອງພວກເຮົາ. ເຊື່ອວ່າຫົວຂໍ້ນີ້ຈະສຳເລັດໃນຊີວິດຂອງທ່ານຜູ້ຟັງ, ໃນສິ່ງທີ່ດີເກີດຂຶ້ນໃນຊີວິດຂອງທ່ານຜູ້ຟັງທຸກໆມື້. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຢ່າກັງວົນ ຢ່າໄດ້ທໍ້ໃຈ ຫາກວ່າເມື່ອໃດປະສົບທຸກມາ ເຖິງຕ້ອງເຈັບຕ້ອງຊ້ຳຈົນຫົວໃຈເຮົາອ່ອນລ້າ ຢ່ານຶກກົວ ຈົ່ງໝັ້ນໃຈ ພະເຢຊູຄຣິດຮັກເຮົາເທົ່າໃດ ພະອົງເຂົ້າໃຈທຸກຢົດນ້ຳຕາ ທຸກນາທີ ພະອົງຍັງໝັ້ນຄົງຮັກສະເໝີ ເຊື່ອໄດ້ເລີຍ ພະອົງຮັກຈິງໃຈ ພະອົງຮັກເໝືອນເດີມ ເມື່ອໃດກໍເໝືອນເດີມ ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ. ພະອົງຮັກເໝືອນເດີມ ເມື່ອໃດພົບທຸກໄພ ບໍ່ມີວັນໃດທີ່ຈະຢຸດຮັກເຮົາ. ໃນບາງຄັ້ງເກີດຄວາມທໍ້ໃຈ ສັບສົນຂ້າງໃນເປັນທຳມະດາ ທີ່ສຳຄັນ ພະອົງບໍ່ຫຼົງລືມເຮົາຈັກຄັ້ງ ພະອົງຍັງ